ນັ່ງເຮັດກິນ ນັ່ງເຮັດກິນຖ້າບ່າວຕູນບໍ່? ແມ່ນບໍ່? ແມ່ນ. ນ້ອງບອງເພິ່ນເຮັດກິນຖ້າບ່າວຕູນ ພີ່ນ້ອງເອີຍເນາະ. ເພິ່ນກັບມາແຕ່ນັ້ນ ເພິ່ນຊິກິນເຂົ້າຢູ່ນີ້ບໍ່? ແມ່ນບໍ່? ບໍ່ຮູ້ຂອງເພິ່ນ. ຕົ້ມອີ່ຫຍັງນີ້? ຕົ້ມຢາໃຫ້ເອື້ອຍ. ໂອ້ ນີ້ບໍ່? ຢາອີ່ຫຍັງຄືເອີ້ນ? ຢາພື້ນເມືອງ ດີ ດີປົວທ້ອງນ້ອຍ. ໂອ້ ເອົ້າ ຊື້ຫຍັງມາເຮີ້ຍ? ມາຢ້ຽມເພິ່ນຊື່. ເຕີ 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 ເຕີ. ສະບາຍດີເດີ. ຂອບໃຈ. ເອົາ ໄວ້ ມານັ່ງເກັບກາເຟເນາະ ມື້ອື່ນເນາະ. ໂດຍ. ບໍ່ຊວນໄດ້ບໍ່? ກໍມາ ບໍ່ມີລົດເດ້ ນ້ອງພອນບໍ່ມີລົດໄປເດ້. ຮະ? ນ້ອງພອນບໍ່ມີລົດໄປເດ້ ກໍມາຮັບ. ນີ້ໆ ມາຮັບອັນນີ້. ຈັກໂມງແຫຼະເຮີ້ຍ? ແຕ່ເຊົ້າເລີຍ. ແຕ່ເຊົ້າ. ຮະ? ແມ່ນ ຊັກເຄື່ອງ ຊັກເຄື່ອງ. ກໍວ່າຊິມາເກັບກາເຟຊ່ອຍ ໄປເທົ່ານັ້ນແລ້ວແລ້ວ. ຊ່ອຍໃຜ? ເດ້ ຊ່ອຍສາວ ຊ່ອຍສາວ ເນາະ ຢູ່ເບິ່ງນີ້ ແບບພະເອກມາຕອນຈົບນະ ພະເອກມາຕອນຈົບ. ໂຕ ພີ່ນ້ອງເອີຍເນາະ ເປີດພາບມາກໍມາຢູ່ທີ່ບ້ານນ້ອງບອງອີກຄັ້ງໜຶ່ງ ພີ່ນ້ອງເອີຍເນາະ. ພໍຊິຄ່ຳໆແດ່ຈັກໜ້ອຍໜຶ່ງ ພີ່ນ້ອງເອີຍ ມາເພາະວ່າເຂົາເຈົ້າເບິ່ງຖ່າຍ ເຂົາເຈົ້າຫຼິ້ນກິລາ ພີ່ນ້ອງເອີຍເນາະ ໃນບ້ານນ້ອງບອງ ພີ່ນ້ອງເອີຍ. ຫຼັງຈາກທີ່ວ່າທີມງານເຮົາກັບ ບ່າວຕຽງລາວກັບ ບ່າວໂກມາສືບຕໍ່ ມາຖ່າຍຕໍ່ ພີ່ນ້ອງ ທາງບ້ານນ້ອງບອງເນາະ ພີ່ນ້ອງເນາະ. ປູໂທ້ ເຂົາເຈົ້າຫຼິ້ນກິລາຢູ່ຫັ້ນ ພີ່ນ້ອງເອີຍ. ແຕ່ວ່າຍາມແລງໆ ກໍຖືວ່າເລີ່ມໜາວແລ້ວ ພີ່ນ້ອງ ທາງນີ້ເລີ່ມເຢັນເລີ່ມໜາວແລ້ວ ພີ່ນ້ອງເອີຍ. ຍາມແລງໆ ທີ່ຕ້ອງໄດ້ໃສ່ເສື້ອກັນໜາວ ພີ່ນ້ອງເອີຍເນາະ. ກ່ອນອື່ນໝົດກໍກາບສະບາຍດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍ. ໂຕ ພີ່ ມາມື້ນີ້ກະຕໍ່ຈາກ EP ທີ່ແລ້ວ ພີ່ນ້ອງເອີຍ ມາຕິດຕາມວິຖີຊີວິດ ຫຼືວ່າມາອັບເດດຂ່າວສານໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງທາງບ້ານນ້ອງບອງ ຫຼືວ່າຊີວິດນ້ອງບອງເນາະ ພີ່ນ້ອງເນາະ. ໂອ້ ໂຕ ພີ່ ຈັກເພິ່ນຢູ່ເຮືອນຢູ່ຊານບໍ່ເດ້ ພີ່ນ້ອງເອີຍ. ໂທ້ ໜ້າຈະແມ່ນຢູ່ເຮືອນຄົວນີ້ແຫຼະ ພີ່ນ້ອງເອີຍເນາະ. ນ້ອງບອງ ໂອ້ ຢູ່ເຮືອນຄົວ ພີ່ນ້ອງເອີຍ. ເພິ່ນເຮັດຫຍັງເດ້ບາດນີ້? ອຶບ ປາດໂທ້ ປາດ ເຮັດອີສະເລີ ເຮັດຫຍັງນະ? ເຮັດກິນ ເຮັດກິນ. ສະບາຍດີເດີພໍ່ເຖົ້າ. ໂອ້ຍ ຢ່າດັງມັນວົກ ເບິ່ງ ເອົາຕັ້ງກ່ອນ. ອຶບ ປາດໂທ້ ອຶບ ບາດນີ້ ສະບາຍດີເດີ. ໂດຍ ສະບາຍດີ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໂຕ ພີ່ນ້ອງເອີຍ ມາຕໍ່ຈາກມື້ຕໍ່ມາ ພີ່ນ້ອງເອີຍ ນັ່ງເຮັດກິນ ນັ່ງເຮັດກິນຖ້າບ່າວຕູນບໍ່? ແມ່ນບໍ່? ແມ່ນ. ນ້ອງບອງເພິ່ນເຮັດກິນຖ້າບ່າວຕູນ ພີ່ນ້ອງເອີຍເນາະ. ເພິ່ນກັບມາແຕ່ນັ້ນ ເພິ່ນຊິກິນເຂົ້າຢູ່ນີ້ບໍ່? ແມ່ນບໍ່? ບໍ່ຮູ້ຂອງເພິ່ນ. ໂຕ ເຮັດຫຍັງມາກິນນີ້? ແກງຜັກ. ຮະ? ບໍ່ມີຫຍັງ ແກງຜັກ. ແກງຜັກ ຕົ້ມຜັກ ໂດຍ ໃສ່ປາ ປານິນ ພີ່ນ້ອງເອີຍເນາະ. ໂຕ ໃຫ້ພໍ່ແມ່ກໍຢູ່ນີ້ເລີຍບໍ່? ໂດຍ. ພໍກິນບໍ່ແລ? ໂອ້ ຫຼາຍຄົນແດ່ທີ່ເຫັນບໍ່ ພີ່ນ້ອງເອີຍ ນ້ອງບອງເພິ່ນເຮັດກິນ ໃຫ້ຄອບຄົວ ແລ້ວກໍໃຫ້ບ່າວຕູນ. ສຸກແລ້ວ ສຸກແລ້ວບໍ່? ໂດຍ. ໂຕ ໜາວຢູ່ບໍ່ຊ່ວງນີ້? ໜາວບໍ່ທາງນີ້? ໜາວ. ໜາວ ພີ່ນ້ອງເອີຍ ທາງບ່າວໂກກໍແຮງກວ່ານີ້ເລີຍນ້ອງເອີຍ ແຮງໜາວກວ່ານີ້. ທາງນັ້ນ ໂອ້ຍ ແຮງເຢັນອີກເດ້ ຍາມແລງພຸ້ນ ຈະເບິ່ງໂລດ ປ ປະມານເດືອນ 11 12 2 ແລ້ວກໍເດືອນ 1 ຫັ້ນ ໂອ້ ນ້ຳໝອກນີ້ຄືຈັ່ງຊີ້ເລີຍແຫຼະ ຍ້ອຍປອກໆແລ້ວນີ້ ຄືທາງຂອງຜູ້ເຈົ້າເຮືອນແລ້ວນີ້ ເຮືອນອ້າຍກັນແນວນີ້ຄືກັນ ນ້ຳໝອກນີ້ລົງ ໂອ້ຍ ຍ້ອຍປອກ ຍ້ອຍປອກເລີຍພີ່ນ້ອງເອີຍ. ໄດ້ຫຍັງກິນ? ຜັກຄືກັນ ຂອງກິນຕອນເຊົ້າ. ພໍເພິ່ນບໍ່ກິນ. ແຊບບໍ່? ແຊບບໍ່? ແອມ ແອມບໍ່? ໂດຍ. ແອມບໍ່? ລາວເວົ້າບໍ່ໄດ້ບໍ່? ໂດຍ ເວົ້າພາສາລາວບໍ່ໄດ້ ບໍ່ເປັນ. ບໍ່ເປັນ. ບໍ່ຮູ້ພາສາລາວ. ໂອ້. ແມ່ຫັ້ນພໍຮູ້ຢູ່ ພໍ່ບໍ່ຮູ້ເລີຍ. ແຕ່ລາວບໍ່ຮູ້ເລີຍ. ໂດຍ. ມັນເອື້ອຍຈະໄປໃສມື້ນີ້ ຢູ່ຄືກັນ? ຢູ່ເຮືອນ. ພັກຜ່ອນແຫຼະເນາະມື້ນີ້ເນາະ. ມື້ນີ້ຢູ່ເຮືອນໝົດ. ຢູ່ເຮືອນໝົດເລີຍມື້ນີ້ນີ້ ມື້ອື່ນແຫຼະຈຶ່ງໄປວຽກເນາະ ມື້ອື່ນເນາະ. ໂດຍ. ໂຕ ພີ່ນ້ອງ. ໄດ້ຖາມອຳພອນຢູ່ບໍ່? ຮະ? ເລື່ອງໄປຫັ້ນ. ຈັກເດ ຈັກລາວຊິໄປບໍ່ ຖ້າເບິ່ງມື້ອື່ນ. ມີແຕ່ວ່າອ້າຍແຊັດຊວນເດ້. ໂດຍໆ. ຄືນ້ອງນີ້ບໍ່ແມ່ນວຽກນ້ອງ ນ້ອງກະບໍ່ກ້າແຊັດຊວນເພິ່ນປານໃດ ມີແຕ່ວ່ານ້ອງວ່າຄັນບໍ່ຄ້າ ບໍ່ມີວຽກກະໄປຊ່ວຍຕູນ ຕູນເພິ່ນບໍ່ມີໃຜເກັບກາເຟ. ແມ່ນ. ຖ້າວ່າມີກະບໍ່ໄປກະໄດ້. ຖ້າເບິ່ງຊິແຊັດຊວນເພິ່ນໃຫ້ໄປເກັບຊ່ອຍບ່າວຕູນ ເພາະວ່າຄອບຄົວບ່າວຕູນກະບໍ່ມີໃຜເດ້ ຊິໄດ້ເກັບ ມີແຕ່ເພິ່ນກັບແມ່ຫັ້ນແຫຼະເກັບ ຫິວ ເກັບກາເຟພີ່ນ້ອງເອີຍເນາະ. ມື້ອື່ນຊິໄປເກັບກາເຟບ່າວຕູນພີ່ນ້ອງ ລວມທັງນ້ອງບ້ອງ ແລ້ວກະນ້ອງອາພອນ ຈັກຊິໄປບໍ່ ບໍ່ຮູ້ ຊິລອງຊວນເພິ່ນອີກຕື່ມ ຖ້າເພິ່ນບໍ່ຄານະ. ແຕ່ວ່າເພິ່ນເມື່ອຍບໍ່ຈັກ ເກັບກາເຟ ເກັບກາເຟແລ້ວມື້ນີ້ ຢ້ານເພິ່ນເມື່ອຍ. ປາດ ເມື່ອຍກໍພັກຜ່ອນ ຜູ້ດຽວນ້ອງໄປກໍໄດ້ມື້ອື່ນ. ໄປນຳກັນນັ້ນຈະມ່ວນ ບ່າວໂກບາງທີກໍມາຄືກັນ. ໄປຜູ້ດຽວນ້ອງກໍບໍ່ມີໝູ່ອີກ. ບໍ່ມີໝູ່ໄປນຳ. ມີໝູ່ບໍ່ຄືແນ່ເນາະ ບໍ່ຈັກຊິເວົ້າ ເບິ່ງຊິລອງຊວນເພິ່ນແລງ ແຊັດໃສ່ເພິ່ນ ແລ້ວຈະກະຊວນອີກຕື່ມເດີ. ໂດຍ. ຊວນເພິ່ນອີກຕື່ມ ທີ່ເພິ່ນໄປ ແຕ່ກາເຟເພິ່ນໜ້າຈະແລ້ວເນາະ ມື້ນີ້ເນາະ. ແລ້ວ ມື້ນີ້ກະເພິ່ນເມືອໄວເດ້. ແມ່ນແຫຼະ ແຕ່ປົກກະຕິນີ້ບໍ່ທັນໄດ້ເມືອແລ້ວເນາະ ຊ່ຳເຮົາໄປເນາະ. ກໍຄືຄອບຄົວຂອງນ້ອງຢ່າງມື້ວານຫັ້ນເມືອໄວ. ເມືອແຕ່ 3 ໂມງ 4 ໂມງ ປົກກະຕິເມືອ 5 ໂມງ. ຄັນແລ້ວກໍເມືອແລ້ວເນາະ ຊິເຮັດຫຍັງ. ໂດຍ. ຈະເມືອຫັ້ນແຫຼະ ຄັນແລ້ວ. ວ້າໂຕ ພີ່ນ້ອງ ເລີ່ມໜາວແລ້ວ ທາງບ້ານນ້ອງບອງນີ້ເລີ່ມເຢັນແລ້ວເດ້ ແຕ່ວ່າທາງບ້ານຂ້ອຍນີ້ເຢັນກວ່ານີ້ ເພາະວ່າທາງປາກຊ່ອງພີ່ນ້ອງ ແຮງເຢັນທາງນັ້ນ ອາກາດແບບວ່ານ້ອຍໆເດ້ທາງນັ້ນ ຄັນຝົນຕົກເລີຍ ໂອ້ຍ ແຮງຄັກທາງນັ້ນ ແຮງໜາວ. ຢາກວ່າທາງປາກຊ່ອງກັບດາກຈຶງນີ້ ຢາກສ່ຳກັນເດ້ ຄວາມໜາວນະ. ແຕ່ວ່າດາກຈຶງດຽວນີ້ນີ້ຝົນຕົກເດ້ ດາກຈຶງນ້ຳໝອກລົງເລີຍ. ເພາະວ່າມີໝູ່ຢູ່ດາກຈຶງເດ້. ໂອ້ ມັນເປັນມັນ ກໍຫຼິ້ນກິລາຢູ່ຫັ້ນ ບິນມຸມສູງກີ້ນີ້ ຄັກເປັນຄັກ ຈັກໃຜແຫຼະນຳໃຜ ຈັກໃຜນຳໃຜບໍ່ຮູ້ຢູ່ຫັ້ນນະ. ເຫັນເຂົາເຈົ້າ ພວກນ້ອງກໍຊ່ວງເດືອນ 11 11 12 ພວກນ້ອງກໍເຄີຍຕີບານຄືກັນຜູ້ຍິງ. ແມ່ນບໍ່? ໂດຍ ແບບ ຫຼິ້ນກິລາຄືກັນ ຫຼິ້ນກິລາແບບແຂ່ງຂັນ ເປັນຈຸ ຈຸໜຶ່ງ ຈຸສອງ ຈຸສາມ ຊາວໜຸ່ມແຂ່ງຂັນ ຜູ້ຍິງກໍແຂ່ງຂັນ. ໂອ້ ເຂົາເຮັດເປັນຈຸແບບນັ້ນບໍ່? ໂດຍ. ພໍລາວໂທມາ ເອີຍ ໃຊ່ແລ້ວ ຖືບໍ່ໄດ້ຮັບ ເພາະວ່າອ້າຍຈ້າງເຂົາເຈົ້າດຳນາເດ້ ຈ້າງເຂົາເດ້ ຈ້າງເຂົາເຈົ້າດຳນາ. ສົງໄສລາວໂທ ອັນນີ້ແຫຼະນີ້ ໂທເອົາເງິນນະນີ້. ໂຫຼ. ຢູ່ບ່ອນຖ່າຍຄລິບນີ້ແຫຼະ ຈັກໜ້ອຍເມືອ. ເອົ້າ ໂອ້ ເງິນບໍ່ພໍນຳແມ່ນີ້. ເງິນບໍ່ພໍ? ເອີນະ ມາແລ້ວຊິເອົາໃຫ້. ວາງແຫຼະ ເງິນບໍ່ພໍເດ້ ຈ້າງເຂົາ ເພາະວ່າ ກ່ຽວເຂົ້າບໍ່? ແມ່ນ ບ່າວໂກຈ້າງເອົາກ່ຽວເຂົ້າ ວັນໜຶ່ງ 150,000 ເພິ່ນວ່າ 150,000 ວັນໜຶ່ງ. ຈ້າງເຂົາເຈົ້າ ຄັນບໍ່ຈ້າງກໍບໍ່ມີໃຜ ພີ່ນ້ອງເອີຍ ເພາະວ່າຊິໃຫ້ລາວກໍບໍ່ໄດ້ແລ້ວ ລາວເຮັດເດ້ ຜູ້ດຽວລາວ. ເອື້ອຍກໍໄປຢູ່ ເອື້ອຍລາວກໍເຮັດນາຂອງເພິ່ນ ເພາະວ່າທຳອິດກໍວ່າ ມື້ນີ້ກໍວ່າຊິອອກໄປສວນຫັ້ນແຫຼະ ໄປນານັ້ນແຫຼະ ກໍເລີຍຊັກເຄື່ອງຊັກຂອງແລ້ວກໍຈຶ່ງມາຫາຢູ່ນີ້ ມາຖ່າຍຄລິບ ພີ່ນ້ອງເອີຍ ຈ້າງເອົາກ່ຽວເຂົ້າ ກາເຟນີ້ບໍ່ຮູ້ ຈັ່ງນັ້ນກໍ ປູກກາເຟບໍ່? ຮະ? ອ້າຍ ສວນອ້າຍມີບໍ່ ປູກກາເຟ? ມີຢູ່ ສວນຢູ່ເທິງພູພຸ້ນແຫຼະ ນີ້ແຫຼະພູຕົວຫຼັງ ອັນນີ້ນີ້ແຫຼະ ໝ່ອງບ້ານພວກເຈົ້ານີ້ ຫຼັງຫັ້ນແຫຼະ ຄົນລະຟາກທາງ ຄົນລະຟາກພູກັນ ພວກເຈົ້າຟາກນີ້ ພວກຂ້ອຍຟາກນັ້ນ. ຕົ້ມອີ່ຫຍັງນີ້? ຕົ້ມຢາໃຫ້ເອື້ອຍ. ໂອ້ ນີ້ບໍ່? ຢາອີ່ຫຍັງຄືເອີ້ນ? ຢາພື້ນເມືອງ ດີ ດີປົວທ້ອງນ້ອຍ. ໂອ້ ແຕ່ກະຈ່າງແລ້ວ ຢານີ້ສັ່ງດົນນະ. ດົນນະເນາະ. ໂດຍ. ມັນເບິດຄຸນແລ້ວບໍ່ຈັກ ຕັ້ງແຕ່ຈັກເດືອນແລ້ວນີ້ ອັນນັ້ນ ຢາໄດ້ບໍ່? ດົນແລ້ວ. ໂອ້ ແຕ່ຍັງບໍ່ໄດ້ຂຶ້ນເຮືອນ. ແຕ່ຍັງຢູ່ເຮືອນເກົ່າຢູ່. ໂດຍ. ໂອ້ ກໍດົນເຕີບໄດ໋ເດີ ບໍ່ແມ່ນນ້ອຍໆເດ້ພີ່ນ້ອງເອີຍ. ແຕ່ເອື້ອຍແບບຈະກິນຢາເປັນເມັດບໍ່ຄ່ອຍໄດ້. ເປັນກະເພາະ ກິນຢາແບບນີ້ແບບຕົ້ມ ກິນນ້ຳເອົາ. ກິນແບບຕົ້ມເອົາໄດ້ເນາະ. ໂດຍ. ອໍ ໂດຍ ໂດຍ. ພີ່ນ້ອງເອີຍເນາະ ຄ່ຳແລ້ວ ນີ້ກໍຄ່ຳຄືກັນເດ້ນີ້ ເພາະວ່າເມືອຈາກນີ້ອີກກໍເອົາເງິນໄປໃຫ້ແມ່ອີກ ເງິນຈັກຊິສ່ຳໃດແຫຼະ ເງິນບໍ່ຮູ້ຄືກັນ ຈ້າງເຂົາປະມານຫ້າຄົນຫົກຄົນນີ້ແຫຼະ 150,000 ພີ່ນ້ອງເອີຍ ເພາະວ່າເງິນກະເງິນຕົນເອງແລະ ເງິນຈາກຢູທູບນີ້ແຫຼະ ເທື່ອລະເລັກເທື່ອລະນ້ອຍ ເກັບເອົາ ແລ້ວກໍຈ້າງເຂົາເຈົ້າເອົາ ຄັນບໍ່ຈ້າງກໍບໍ່ມີໃຜເດ້ ໃນຄອບຄົວກໍມີໃຜ ມີແຕ່ນ້ອງຊາຍຫຼ້າ ແລ້ວກໍບ່າວໂກຢູ່ເຮືອນໃດ ສະເພາະຢູ່ໃນເຮືອນນັ້ນ ແລ້ວກໍພໍ່ແມ່ ສ່ຳນັ້ນ. ຈັກຄົນລວມທັງໝົດ? ຢູ່ໃນເຮືອນນັ້ນ ຕອນນີ້ນີ້ມີແຕ່ສີ່ຄົນ ສາມຄົນ ກໍຄືຖ້າອ້າຍມາຖ່າຍຄລິບ ກໍເຫຼືອມີແຕ່ພໍ່ກັບແມ່ ແລ້ວກໍນ້ອງຊາຍຫຼ້າ ມີແຕ່ຜູ້ນ້ອງຊາຍຫຼ້າແຫຼະ ຜູ້ພາແມ່ໄປ. ນ້ອງສາວບໍ່ມີບໍ່? ບໍ່ມີ ຜູ້ຍິງມີແຕ່ເອື້ອຍຜູ້ດຽວ. ເພິ່ນສ້າງຄອບຄົວແລ້ວບໍ່? ເພິ່ນສ້າງແລ້ວ ເພິ່ນນະ ເພິ່ນສ້າງຄອບຄົວແລ້ວ ແລ້ວກໍລູກໜຶ່ງເພິ່ນ. ບັດນີ້ຄືທາງຄອບຄົວອ້າຍນີ້ ໂອ້ຍ ກໍມີແຕ່ແມ່ແຫຼະຜູ້ພາ ຜູ້ໄປສວນ ບາງທີກໍພໍ່ກໍໄປ ແລ້ວກໍບ່າວໂກຫາ ຄັນໄດ້ເງິນກໍບາງທີກໍຈ້າງເຂົາໄປຢູ່ ຫວ່າງຊ່ວງນັ້ນ ຊ່ວງບໍ່ໄດ້ມາຖ່າຍຄລິບກໍໄປຢູ່ ໄປເບິ່ງ ໄປຍາມເບິ່ງສວນ. ແຕ່ວ່າທາງບ້ານຂ້ອຍນີ້ ກາເຟນີ້ ໂອ້ຍ ເຂົາເຈົ້າລັກແຮງເບິດເລີຍ ຄັນໄດ້ລັກນີ້ຕັດເອົາເດ້. ຄືສວນນ້ອງປີກາຍເດີ ມາເບິ່ງຈົນນ້ຳຕາຢາກໄຫຼ ແຮງສວນກໍນ້ອຍ ໄດ້ກາເຟກໍບໍ່ຫຼາຍ ກາເຟກ້າງນີ້ແບບເຂົາຮູດໝົດ. ບໍ່ໄດ້ຈົ່ງໄວ້ແຕ່ກົກດຽວກໍບໍ່ຈົ່ງ. ກົກທີ່ສູງຫັ້ນ ເຂົາກໍເອົາພ້າຫັ້ນມາພັນໃສ່ຈົນຫັກ ແລ້ວກໍເກັບໝົດ. ກາເຟສວນອ້າຍກໍຄືກັນ ເຂົາລັກ. ແຕ່ວ່າປີກາຍກາເຟກ້າງລາຄາສູງໄດ໋ ລາຄາດີ. ແມ່ນແຫຼະ ກາເຟກ້າງ ປີນີ້ບໍ່ຮູ້ ກາເຟ ຈັ່ງແຫຼະ ໂຣບັສຕາບໍ່ ຫຼືຫຍັງນະ ລືມລະ ລືມຊື່ກາເຟແຫຼະ ມີຫຼາຍພັນພີ່ນ້ອງເອີຍເນາະ. ກາເຟໂຣບັສຕາ ແລ້ວກະ ຕູນ ຂຶ້ນມາດູເຮີ້ຍ ໂຕ ສະບາຍດີບ່າວຕູນ. ສະບາຍດີ. ເອົ້າ ຊື້ຫຍັງມາເຮີ້ຍ? ມາຢ້ຽມເພິ່ນຊື່. ເຕີ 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 ເຕີ. ສະບາຍດີເດີ. ຂອບໃຈ. ເດີ ມານັ່ງຕິ ນັ່ງຕິ. ບໍ່ ພໍດີມີວຽກ ພໍດີຊິໄດ້ກັບໄວ. ຊິໄປໃສ? ມີເຮືອນ ມີວຽກ. ແມ່ນບໍ່ນະ? ນັ່ງກ່ອນຕິ ນັ່ງກ່ອນຕິ. ໄດ້ແລ້ວ ຊິມີວຽກຢູ່ເຮືອນແມ່ໂທນຳ ນີ້ກະຊື້ແລ້ວບໍ່ໄດ້ຖ່າຍນີ້ ມາໃຫ້ຊື້ເລີຍນີ້. ແມ່ນບໍ່ຫວາ? ເອົາກະແທ້. ແມ່ນນະ ມັນບໍ່ແມ່ນນະ ມັນບໍ່ແມ່ນນະ. ນັ່ງກ່ອນຕິ ໃຜ? ສາວເຈົ້າແຫຼະມາຈອບ. ຂຶ້ນມາແມ່ ນັ່ງອີ່ຫຍັງຢູ່ລຸ່ມ. ຂຶ້ນມາ ຂຶ້ນມາ. ກະຕິມີແນວຊິຖາມນີ້ແຫຼະ. ຖາມຫຍັງ? ມີຫັ້ນແຫຼະເນາະ. ຖາມເລີຍ. ສາດໃຫ້ດູອຳ. ອອກເມືອເລີຍ. ໂຕຕັ້ງນັ່ງ. ນັ່ງກ່ອນຕິ ຟ້າວໄປເລີຍ. ໂຕ ຟ້າວໄປໃສເຮີ້ຍ? ໄປນັ່ງຫັ້ນແຫຼະ ນັ່ງເປັນໝູ່ນ້ອງບອງ. ອ້າຍ ນັ່ງກ່ອນຕິເຈົ້າຫາ. ມາ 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 ນັ່ງ ນັ່ງ. ນີ້ຊິຖາມນີ້. ໂອເຄ ຖາມມາຊະ. ໂອ້ ຟ້າວໄປໃສ ນີ້ກະໄດ້. ວຽກອີ່ຫຍັງ? ວຽກອີ່ຫຍັງ? ຄ່ຳມືດຄ່ຳ. ວຽກອີ່ຫຍັງ? ຢູ່ໃກ້ໆນີ້ນະ. ນັ່ງຕິ. ອຳງົງໄປເຕ. ຟ້າວໄປໃສ? ຟ້າວແທ້ບັດນີ້. ຟ້າວອີ່ຫຼີ. ວຽກນີ້ຈົນບໍ່ໄດ້ຖ່າຍນ້ອງເລີຍ ມື້ນີ້ບໍ່ໄດ້ຖ່າຍເລີຍຈັກຄລິບເລີຍ. ນີ້ ວ່າຊິມາອັບເດດຕອນແລງ ແຕ່ວ່າກະທັນຫັນ ມີແຕ່ຊື້ປາມາຝາກແລ້ວ ແລ້ວແມ່ເລີຍ. ຕົວະກັນນະເຮີ້ຍ. ອ້າວ ຕົວະກັນນະເຮີ້ຍ ບໍ່ດີເດ້ເຮີ້ຍ ຕົວະກັນນີ້. ເດີນເດີ. ຮະ? ໄປເກັບກາເຟ. ກໍຕອນນັ້ນແຫຼະຊິຖາມ. ໄດ້ຍິນໄໝ? ນັ້ນແຫຼະຊິຖາມ. ຖາມ ຖາມ ຖາມ. ຂ້ອຍນີ້ນະຊິຖາມ ຈະຟ້າວໄປບໍ່? ແມ່ນ ແມ່ນ ຖາມເລີຍ. ຄັນຟ້າວໄປເຮົາບໍ່ຖາມ. ຖາມ. ເອົ້າ ວ່າຍິນວ່າຊິໄປເກັບກາເຟເນາະ ມື້ອື່ນເນາະ. ໂດຍ. ບໍ່ຊວນແດ່ບໍ່? ກໍມາ ບໍ່ມີລົດເດ້ ນ້ອງພອນບໍ່ມີລົດໄປເດ້. ຮະ? ນ້ອງພອນບໍ່ມີລົດໄປເດ້ ກໍມາຮັບ. ນີ້ໆ ມາຮັບອັນນີ້. ຈັກໂມງແຫຼະເຮີ້ຍ? ແຕ່ເຊົ້າເລີຍ. ແຕ່ເຊົ້າ. ແມ່ນ 7-8 ໂມງ. ຈ້າງບໍ່ເຮີ້ຍ? ຊ່ອຍ. ຊ່ອຍ ຊ່ອຍເນາະ. ແມ່ນ ເພາະວ່າຂອງນ້ອງໆເພິ່ນກໍແລ້ວໆແລ້ວເດ້ ກໍອີກູຢູ່ລ້າໆນະ ກໍໄປເກັບຊ່ອຍ. ເຖິງຫັ້ນ. ມື້ອື່ນເນາະ ໄປຢູ່ຕິວ່າ? ໄປບໍ່? ມີຄລິບໄດ້ນີ້ແຫຼະ ຢູ່ໃນຄລິບໄດ້ເນາະ ເນາະ. ຢ່າວ່າມື້ອື່ນ ໂອ້ຍ ບໍ່ສະບາຍວ່າຊັ້ນ ວ່າບຸນໃດ ຄັນວ່າບໍ່ໄປນະ. ມື້ອື່ນກະປະມານຈັກໂມງອະ? 7 8 7 8 ນີ້ແຫຼະ 7 ໂມງກໍມາ. ບໍ່ເຊົ້າ. ບໍ່ເຊົ້າ ມາຮັບ ສ່ຳ 8 ສ່ຳ 8 ສ່ຳ 8 ໄປ ກໍມາຮັບ 8 ໂມງເຄິ່ງຫັ້ນ. ອັບເດດຢູ່ພຸ້ນ ແລ້ວກໍໄດ້ໄປທາງອື່ນ. ຊິໄປໃສອີກ? ນີ້ກໍໄປທາງອື່ນ ແລ້ວກໍເຈົ້າເກັບກາເຟ. ກໍມາຕອນແລງ ມາຮັບມາສົ່ງ. ກໍເບິດມື້ແຕ່ວ່າເກັບກາເຟຢູ່ຫັ້ນ. ບໍ່ ມີວຽກທາງອື່ນ ແລ້ວກໍທາງອື່ນແນະນຳແຫຼະເນາະ. ຄິດວ່າເບິດມື້ຢູ່ຫັ້ນ ເກັບກາເຟໂຕຢູ່ຫັ້ນ. ສອງຄົນນີ້ໝົດມື້ ແຕ່ລະກໍແຕ່ລະ ແຕ່ບໍ່ກູ ຄັນຢາກຊ່ອຍຜູ້ສາວນະ ຊ່ອຍເລີຍໝົດມື້. ກໍຊວນເຈົ້າຫັ້ນນະ. ມີແມ່ຢູ່ຫຍັງ ເພາະວ່າຊິຊື້ບລັອກໃຫ້ນ້ອງກະເດີຍເນາະ. ໄປເບິ່ງຕົວຈິງ. ເປັນບລັອກ. ແມ່ນ ບລັອກຂ້າງຫຼັງ. ບ້ວນນະບໍ່? ເຊັດຫ້ອງນ້ຳ. ເອົາມາຫໍ. ເອົາມາຫໍ. ມື້ອື່ນເນາະ ໄປເກັບກາເຟເນາະ. ເວົ້າອີ່ຫຍັງຫັ້ນ? ເງິນຫາຂາຍ. ໄປເກັບກາເຟ ປະມານ 8 ໂມງ. 8 ໂມງ. ໂອເຄ ຄັນ 8 ໂມງກໍພໍດີຊັ້ນນະ ຊິລົງມາ. 8 ໂມງລົງມາເລີຍ. ໂອເຄ ມີແຕ່ຊັ້ນແຫຼະ. ໂດຍ ຄັນຟ້າວນະ. ສ່ຳນີ້ບໍ່ຄຳຖາມ? ກະສ່ຳນີ້ແຫຼະ. ໂອ້ຍ ຖາມຫຍັງກໍໄດ້. ເອົາ ໂທແລ້ວ. ໂທແລ້ວ ແມ່ນບໍ່? ບໍ່ກົວບໍ່ໄດ້ໂທ. ແຊັດຫາຢູ່ໃສຊັ້ນ? ມື້ອື່ນຊັ້ນນະ. ມື້ອື່ນນັ້ນແຫຼະ ເຈີກັນ. ມື້ອື່ນເຈີກັນ. ຄັນໂຕຄາວຽກຢູ່ເຮືອນກະກັບກ່ອນ ດຽວເຮົາອັບເດດຢູ່ ດຽວເຮົາຊິກັບຄືກັນ. ໂດຍ. ກະຄາວຽກກັນແລ້ວ ຊິໄດ້ເມືອເຮືອນ. ກັບ ກັບ ກັບກ່ອນເລີຍຊັ້ນນະ. ເບົານົມ ຜູ້ສາວເລີຍບໍ່? ຮະ? ສົ່ງມາເວັນ ເບິດມື້ ເບິດເວັນມື້. ຢູ່ ສະບາຍດີເດີ. ເອີ ສະບາຍດີ. ແລ້ວ ນີ້ຍັງຢູ່ເນາະ ມື້ເຈົ້າກໍໄດ້ ໂອ້ ຮັກເຂົ້າຕາຢູ່ນີ້ ພໍເຮັດສູ່ຊົນ ຮັກແບບນີ້ແຫຼະ. ດຽວມື້ອື່ນນັ້ນແຫຼະຊັ້ນນະ ອັນ ເອີ ເຈີກັນມື້ອື່ນ. ເອີ ໂກະມາແຕ່ເຊົ້າບໍ່? ບໍ່ ຫວ່າງ ໄປໃສຄືບໍ່ເຫັນ? 3 ໂມງ 2 ບໍ່ແມ່ນເລີຍເນາະ ສີ່ 2 3 3 ໂມງ. ເປັນຄົນເຂົ້າບໍ່? ຮະ? ເປັນຄົນເຂົ້າບໍ່ມື້ເຊົ້າ? ຊັກເຄື່ອງ ຊັກເຄື່ອງ. ແລ້ວກໍວ່າຊິມາເກັບກາເຟຊ່ອຍ ໄປວັນນັ້ນແລ້ວແລ້ວ. ຊ່ອຍໃຜ? ເດ້ ຊ່ອຍຜູ້ສາວ ຊ່ອຍຜູ້ສາວ ເນາະ ຢູ່ເບິ່ງນີ້ ແບບພະເອກມາຕອນຈົບນະ ພະເອກມາຕອນຈົບ. ໂອ້ ມາສະຫຼາດເລີຍກໍ ແບກຊ່ອຍຢູ່ບໍ່? ໂອ້ຍ ຈົນຂີ່ລົດລຽບຮ້ອຍແຫຼະ. ຂີ່ນຳກັນອີກ? ບໍ່ແຫຼະ ຂີ່ລົດ ມາບໍ່ທັນເດ້ ມາບໍ່ທັນ ມາບໍ່ທັນ. ມີແຕ່ມື້ອື່ນໃຫ້ເກັບຊ່ອຍບ່າວຕູນນະມື້ອື່ນ. ຄັນເພິ່ນໃຫ້ໄປເດ້ ຄັນບໍ່ໃຫ້ ໂອ້ຍ ແຮງຫຼາຍ ຫຼາຍຄົນແຮງດີ. ເອີ ແລ້ວໄວ ມັນແລ້ວເນາະ. ແມ່ນ. ໂອ້ຍ ຄວັນເວີຍ ໄດ້ຮູ້ນຳນ້ອງອັນນີ້ຊື່ ໆ ວ່ານ້ອງພອນກະ ນ້ອງ ອັນນັ້ນແຫຼະ ອັນນີ້ນຳນ້ອງບອງລາວບອກ. ແມ່ນ ກັບນ້ອງພອນເດ້ ຍ້ອນນ້ອງພອນໄປແລ້ວບໍ່ກູກໍໄປກັນ. ແມ່ນ ກໍບໍ່ປານນັ້ນດອກ. ຖ່າຍລົງກັນເດີ. ເອີ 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 ອ້າຍ ພີ່ນ້ອງເອີຍ ຄິດວ່າໄດ້ຍິນວ່າບ່າວຕູນວ່າຊິກິນເຂົ້າຢູ່ນີ້ ກໍເລີຍຖ້າ ຕົ້ມຢາ. ບໍ່ ບໍ່ກິນ. ຄັນຮູ້ວ່າບໍ່ໄດ້ກິນເມືອແລ້ວ. ມື້ວານນີ້ກໍກິນນີ້ແຫຼະ ໄອ້ຕົ້ນເຂົ້າ. ເອີຍ ແມ່ນບໍ່ວະເຮີ້ຍ. ເອີ ເຫັນມື້ວານນີ້ ບໍ່ເຫັນມື້ເຊົ້າບໍ່ກິນເຂົ້າຢູ່ນີ້ ແມ່ນບໍ່? ຮະ? ມື້ເຊົ້າ ມື້ເຊົ້ານີ້ກໍກິນຢູ່ນີ້ແຫຼະ ມື້ເຊົ້ານີ້. ເອີ ມາແຕ່ໄທໃສເຮີ້ຍ? ໄປເອົາເງິນໄປມອບໃຫ້ເດັກນ້ອຍສອງຄົນຢູ່ທົ່ງຫວາຍ. ອໍ ເດັກນ້ອຍຮະ ນ້ອງອີສັງເລີຍ? ນ້ອງນ້ຳຝົນກັບ ນ້ອງນ້ຳຝົນ ມົນຕາ. ມື້ອື່ນຈຶ່ງມາເກັບ ມີຢູ່ຕິຄຸໃຫ້ເຮົາຫັ້ນ? ຄຸບໍ່? ຄັນມີແຕ່ນີ້ກໍຖືໄປເດີ ບໍ່ມີເດ້. ຖືເຂົ້າຖືນ້ຳໄປເດີ. ຖືເຂົ້າຖືນ້ຳໃຜມັນເນາະ ຖືເຂົ້າຖືນ້ຳໃຜມັນເນາະ. ນ້ຳກະ ກິນເຂົ້າຢູ່ປ່າກາເຟເລີຍ. ເອີ ຢູ່ຫັ້ນແຫຼະ ເຊັດຢູ່ເຊັດ. ມືດຕີເນາະ. ໂອ້ຍ ເຂົາຫຼິ້ນ ຕີກັນນົກສຽນ ມັນເນາະໄດ້ຢູ່ຫັ້ນ. ປາດໂທ້ ຄິດວ່າບ່າວຕູນຊິກິນເຂົ້າຢູ່ນີ້ ກໍເລີຍຖ້າ. ມື້ນີ້ບໍ່? ເອີ ບໍ່ໄດ້ກິນມື້ນີ້. ເຫັນນ້ອງບອງລາວວ່າ ເອີ ບາງທີບ່າວຕູນມາກິນເຂົ້າຢູ່ນີ້ ກໍເລີຍຖ້າຈັກໜ້ອຍໜຶ່ງ. ອາເຈ ເປີດການທຳງານ ກີໂກຍກັບດັກເຊ ໄປເປີດບັນຊີ ກໍປະມານນັ້ນແຫຼະພີ່ນ້ອງເອີຍເນາະ. ທາງບ່າວໂກເອງກໍຊິໄດ້ໂຕລາຄືກັນເດ້ເຮີ້ຍ. ຊິໄດ້ກັບຄືກັນໄດ້ນີ້. ກັບແລ້ວບໍ່? ເອີ ຊັ້ນກັບພ້ອມກັນເລີຍ. ກັບພ້ອມກັນໄດ້ນີ້. ໂອເຄ ໂອເຄ ຊິແລ້ວແລ້ວອ້າຍນ້ອງ. ບໍ່ ຊິເມືອມື້ນີ້. ກິນນ້ຳຜູ້ສາວ ກິນນ້ຳ ຂີ່ນຳກັນບໍ່? ແມ່ນໆໆ. ອໍ ເອີໆ ກິນເຂົ້າຢູ່ນີ້ ນ້ອງບອງກິນເຂົ້ານ້ອຍ. ຄັນກິນນຳກັນ ລາວກິນເຂົ້ານ້ອຍ. ນ້ອງບອງກິນເຂົ້ານ້ອຍ. ແມ່ນ ໃຫ້ລາວກິນຜູ້ດຽວລາວຊະ ໄດ້ກິນຫຼາຍ. ຈບໆໆ. ອີຫຍັງ? ໂຕກິນເຂົ້າ ຍັງບໍ່ທັນກິນ. ໂຕ ເຮັດຫຍັງຕອນນັ້ນບອງ? ນີ້ບໍ່? ໂດຍ ຕົ້ມຢາໃຫ້ເອື້ອຍ. ຕົ້ມຢາໃຫ້ເອື້ອຍ. ໂດຍ. ຢາໃຫ້ເອື້ອຍ. ເອີ ວ່າຊື້ ມື້ຊື້ຢາບຳລຸງ ກິນໄດ້ຢູ່ບຳລຸງເນາະ. ໄດ້ຢູ່ ຢາເມັດເນາະ. ກັບບໍ່ເຮົາບັດນີ້? ເມືອເດ້ ຄືກັນເດ້ນີ້. ໄປເມືອຊັ້ນ ເມືອຄືກັນເດ້ເຮີ້ຍ. ໂດຍ. ເມືອໄດ້ນ້ອງບອງບັດນີ້. ໂດຍ. ແຕ່ມື້ອື່ນຊິລົງມາແຕ່ເຊົ້າ. ມື້ອື່ນຈຶ່ງວ່າກັນ ໄປເກັບກາເຟນະ ຕອນ 8 ໂມງກໍພໍດີແຫຼະ. ເອີຍ ພໍດີສ່ຳນັ້ນ 8 ໂມງ ໃຈຮ້ອນແທ້. ນີ້ທາງນັ້ນວ່າ 8 ໂມງ ເຮັດຈັ່ງໃດໄດ້? ເພິ່ນບໍ່ວ່າດອກ ຢູ່ໃກ້ກັນເນາະ. ເພິ່ນເວົ້າຊື່ໆ ປົກກະຕິອີຕື່ນສວຍ. ໃຜຕື່ນສວຍ? ເອົາ ຜູ້ເຈົ້າວ່າ ເອົາໂລດ ດຽວນີ້ມັນມີຄົນປຸກຢູ່ແລ້ວ ດຽວນີ້ເຂົ້າໃຈບໍ່? ບໍ່ ບໍ່ຕູນວ່າໄປ 8 ໂມງ. ທຸກມື້ເດ້ລາວໂທປຸກເດ້. ເອີ ບໍ່ທຳມະໂນລາເນາະ. ບໍ່ໄດ້ເນາະ. ປະມານ 4 ປະມານ 5 ໂມງ ເຂົາຈະໂທເດີ ໃຫ້ເຕືອນສະຕິໃຫ້ມັນລຶ້ງ ຈັກບໍ່ ໃຫ້ມັນລຶ້ງ. ແມ່ນ. ເອີ ເຮັດໃຫ້ມັນເກືອໄກ່ເກືອຫຍັງຫັ້ນ ໄກ່ກໍຊື້ມາແລ້ວນີ້ ຊື້ເກືອໄກ່ຫຼາຍ ຊື້ເພື່ອ ໄປຫາຊື້ໄກ່ເລາະຈົນຄ່ຳຈົນຫຍັງ ຫາຊື້ໄກ່ເດ້. ຊື້ໄກ່ມາລ້ຽງເຜື່ອນີ້. ເຜື່ອເລີຍນະ. ໄປຊັ້ນນະ. ໄປ. ແລ້ວກໍມື້ອື່ນ ມື້ໃໝ່ ຊິລົງມາ. ມື້ອື່ນເຈີກັນມື້ອື່ນ. ຄວັນເຂົ້າຕາ. ໄປພີ່ນ້ອງເອີຍ. ເກັບຊອຍບັດນີ້. ເກັບຊອຍຂ້ອຍບໍ່? ບໍ່ ເກັບຊອຍຂ້ອຍບໍ່? ໂອ້ ປາດໂທ້ ພີ່ນ້ອງເອີຍ ມາ ກະຊິໄດ້ກັບກ່ອນເນາະ ພໍ່ແມ່ພີ່ນ້ອງເນາະ. ກະຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບນີ້ເດີ ພໍ່ແມ່ພີ່ນ້ອງເນາະ. ພຸ້ນແຫຼະ ຊິໄດ້ກັບບ້ານພຸ້ນແຫຼະພີ່ນ້ອງເອີຍ. ໜາວໆ ຈັ່ງຊີ້ ຕອນແລງໆ ແຮງໜາວພີ່ນ້ອງເອີຍເນາະ. ເຢັນໆ ເດ້ ແລງນີ້ ບາງຄັ້ງກໍນ້ຳໝອກລົງພີ່ນ້ອງເອີຍ. ທາງປາກຊ່ອງ ທາງພຸ້ນນະປະມານ 17 ອົງສາ ບາງທີກໍ 16 17 ອົງສາພີ່ນ້ອງເອີຍ. ແຕ່ວ່າຢູ່ທ່າແຕງນີ້ ປະມານ 18 ຫາ 19 ອົງສາເນາະພີ່ນ້ອງເນາະ. ທາງບ້ານບ່າວໂກນີ້ຢາກວ່າໜາວກວ່າ ເພາະວ່າທາງນັ້ນເປັນເນີນສູງພີ່ນ້ອງເອີຍເນາະ. ອວຍພອນໃຫ້ຜູ້ໃຫຍ່ທຸກທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາເນາະ. ນອນຫຼັບກໍໄດ້ເງິນໝື່ນ ນອນຕື່ນກໍໄດ້ເງິນແສນເດີພີ່ນ້ອງເດີ. ທາງບ່າວໂກກໍຊິໄດ້ຈົບຄລິບກັບກ່ອນພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປ ໃຫ້ພໍ່ແມ່ພີ່ນ້ອງ ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານເພິ່ນໄດ້ເບິ່ງໄດ້ຊົມເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ບາຍບາຍ.